ມາແລ້ວ ອອກມາແລ້ວ. ສຳລັບຕອນນີ້ເປັນການພົບກັນລະຫວ່າງຄະນະສຶກສາຢູ່ທາງເບື້ອງຂວາ ຕ້ອງມາພົບກັບທາງຄະນະເສດຖະສາດ ແລະ ການທ່ອງທ່ຽວຢູ່ທາງເບື້ອງຊ້າຍ ໃສ່ເສື້ອສີແດງ. ຕອນນີ້ເສດຖະສາດພະຍາພິຈານ ແລະ ບົດລະເບດ ແລະ ສຸເລສີ ທີ່ແຫ່ງແສນນີ້ ສຶກສາສາດຈະນຳທັນ ຫຼືບໍ່ທັນ? ເຈົ້າຈະໜີໄປໃສ? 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 ຕອນນີ້ສຶກສາສາດຖືວ່າກຳລັງໃສ່ເກຍ ເກຍຫາຍໄປໃສ? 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 ເສດຖະສາດຕັກແຮງແຊງໄປກ່ອນແລ້ວ ແຊງໄດ້ໄປແລ້ວ. ຕອນນີ້ເສດຖະສາດທີ່ແຫ່ງແສນນີ້ນຳຫ່າງ ຫ່າງ ຫ່າງ ອີກເປັນສະບາຍສຸດທ້າຍ ເປັນສຸດທ້າຍ ແລ້ວກໍເຂົ້າເສັ້ນໄຊ. ເຈົ້າ ໃນສຳລັບໃນຄູ່ປະເພດພະນັກງານຊາຍ ເຊິ່ງວ່າຜົນການແຂ່ງຂັນນີ້ຖືວ່າລະຫວ່າງຄະນະສຶກສາສາດຢູ່ທາງເບື້ອງຂວາ ພົບຄະນະເສດຖະສາດ ແລະ ການທ່ອງທ່ຽວ ຜົນປາກົດວ່າຄະນະເສດຖະສາດ ແລະ ການທ່ອງທ່ຽວເປັນຝ່າຍຊະນະ.